ໃສ່ຕົວນີ້ ໃສ່ຂອບ ປັດໂລດ ປັດໂລດ ໃສ່ທາງອັນ ໃສ່ທາງພຸ້ນກ່ອນ. ກາບສະບາຍດີພໍ່ແມ່ພີ່ນ້ອງເໝິດທຸກຄົນ ຂ້ອຍມາອັບເດດເຮັດຫຼັງຄາເຮືອນໃຫ້ຊ່າງ ມາເຮັດຫຼັງຄາເຮືອນໃຫ້ພີ່ນ້ອງ ຫຼາຍມື້ແລ້ວ ແຕ່ຂ້ອຍບໍ່ໄດ້ຖ່າຍຄລິບລົງ ເພາະວ່າມັນກະຍາກເນາະພີ່ນ້ອງ ຍາກກະເລີຍບໍ່ໄດ້ຖ່າຍຄລິບ. ຕອນນີ້ກະມາໃກ້ຊິແລ້ວ ເຮັດຫຼັງຄາພີ່ນ້ອງ. ຫຼັງຄາມັນກໍຊິເປັນແບບນີ້ເດ້ ຂ້ອຍເຮັດເປັນສອງຊັ້ນແບບນີ້ເນາະ ແຕ່ວ່າເປັນຈັ່ງໃດພີ່ນ້ອງ ງາມ ງາມຢູ່ດອກ ແຕ່ຂ້ອຍກໍຍັງບໍ່ຮູ້ເລີຍວ່າງາມຫຼືບໍ່ງາມນະ. ຕອນນີ້ຊ່າງເພິ່ນເຮັດເປັນມື້ສຸດທ້າຍແລ້ວ ແຕ່ວ່າຂ້ອຍກໍບໍ່ໄດ້ຖ່າຍຄລິບລົງພີ່ນ້ອງ ແຕ່ເພິ່ນເລີ່ມເຮັດ ຂ້າງໃນອາດຊິມີອັນ ຊ່າງຄົນ ເຮີ້ຍ ຖ່າຍຄລິບ ອັນນັ້ນກໍຊິເປັນອັນຊ່າງຄ້ຳຊ່ວຍ ຮອດຂັ້ນຕອນໃກ້ຊິແລ້ວ. ເອົາດີໆເດີ ໂຕຢ່າໃຫ້ເຮືອນເຮົາມັນຮົ່ວເດີ. ໂຕບໍ່ໄປແນ່ນອນເນາະ. ກໍຈະມີທາງລ່າງອີກຄົນໜຶ່ງ ອອກເລີຍ ທັງໝົດກໍຫົກຄົນນະ. ເຮັດນີ້ແຫຼະ ມື້ນີ້ແຫຼະພີ່ນ້ອງ ຖ່າຍເບິດນັ້ນແຫຼະ ຢູ່ລຸ່ມຢູ່ເທິງ. ເຄື່ອງກໍແພງພີ່ນ້ອງ ເຮັດຊ່ຳນີ້ກໍໝົດຫຼາຍເຕີບໄດ໋ນີ້ ແຕ່ຊື້ເຄື່ອງມາໃສ່ຫຼັງຄານີ້ກໍໝົດຢູ່ 30,000 ປາຍ. ທາງລ່າງບໍ່ທັນໄດ້ຫຼາຍ ແຕ່ຄ່າທາງເທິງນີ້ໝົດ 30,000 ປາຍ ແລ້ວກໍມາຄ່າຊ່າງ ຄ່າຊ່າງຢູ່ 17,000 ບາດ ຄ່າຊ່າງ. ທາງເທິງກໍຊິມີຊ່າງຢູ່ສາມຄົນ. ເອົາ ຍິ້ມແດ່ຊ່າງແຕ່ລະຄົນ ລຸງເດືອນ ຍິ້ມແດ່. ອັນໃດ? ໄດ້ຍິນເບິດແລ້ວແຖວ. ໂອ້ ກໍໄດ້ຍິນແຫຼະ ບໍ່ໄດ້ຫາແຕ່ເວົ້າແຮງເດ້ ດຽວນີ້ກຳລັງໃສ່ຂອບ ໃກ້ຊິສຳເລັດແລ້ວລະ. ອີກປະມານຊົ່ວໂມງໜຶ່ງ ແລ້ວຕິ ຊົ່ວໂມງໜຶ່ງ ແລ້ວ ຫຼັງຄາເນາະ. ທຸກຄົນຢາກຕົກໃນປານນີ້ ຄຶ້ມໆມາເນາະ. ທີມຊ່າງມາດຕະຖານ. ແລ້ວນີ້ໄປງານໃດຊ່າງ? ແລ້ວນີ້ໄປງານໃດ? ບ້ານ. ມີງານຕໍ່ອີກບໍ່? ທີມຊ່າງມາດຕະຖານ ຜູ້ໃດຢາກໄດ້ຕັດຫຼັງຄາ ເຮັດຫຼັງຄາ ຕິດຕໍ່ຊ່າງ ຕິດຕໍ່ຫາຂ້ອຍໄດ້ເດີ ຂ້ອຍຈະບອກໃຫ້ ເພາະວ່າທີມຊ່າງນີ້ກໍບໍ່ໄດ້ໄກກັບບ້ານຂ້ອຍດອກ. ຖ້າວ່າມີງານເຮັດກໍຕິດຕໍ່ມາໄດ້ ແບບມາດຕະຖານ ລາຄາກັນເອງ ລົມກັນໄດ້ກັບຊ່າງ ແມ່ນບໍ່? ລາຄາກັນເອງເນາະ ລົມກັນໄດ້ເນາະ. ໃສ່ຕົວນີ້ ໃສ່ຂອບ ປັດໂລດ ປັດໂລດ ໃສ່ທາງອັນ ໃສ່ທາງພຸ້ນກ່ອນ. ອັນນັ້ນທີ່ເປັນເຮືອນຫຼັງເກົ່າ ຂ້ອຍປວກມັນກິນນະພີ່ນ້ອງ ປວກກິນແລ້ວຂ້ອຍກໍເລີຍມາເຮັດໃໝ່ ແຕ່ວ່າຄືຊິບໍ່ແລ້ວດອກປີນີ້ ເງິນບໍ່ຫຼາຍພີ່ນ້ອງ ເງິນບໍ່ຫຼາຍ ເອົາໄວ້ປີໜ້າພຸ້ນລະຈັ່ງຊິແລ້ວ. ປີນີ້ກໍເຮັດຫຼັງຄານີ້ກ່ອນ ໝົດຫຼາຍເຕີບເດ້ພີ່ນ້ອງເອີຍ ແຕ່ຂາຍຕັ້ງມັນ. ອັນນີ້ເປັນເຮືອນຫຼັງເກົ່າຂ້ອຍ ກໍພໍດີເຮັດຕົວນີ້ແລ້ວ ແລ້ວກໍຊິໄດ້ມ້າງອອກນະພີ່ນ້ອງ ມ້າງອອກ ຫຼືວ່າຊິຕັດຫຼັງຄາໃໝ່ແລ້ວ. ດຽວໃຫ້ຫຼັງນີ້ແລ້ວກ່ອນ ແຕ່ອັນນີ້ກະຂ້ອຍຍັງຊິຕໍ່ມາພີ້ເດ້ ຕໍ່ລົງໄປນີ້ ເປັນສາມເສົາ ເປັນອີກແຖວໜຶ່ງອັນນີ້ເນາະ ກະຊິໄດ້ມ້າງຕົວນີ້ອອກ ແລ້ວກໍຊິຕໍ່ໄປ ຕໍ່ໄປແຖວໜຶ່ງ. ທາງນີ້ກໍຊິເປັນພັດລົມ. ເຄື່ອງແພງພີ່ນ້ອງ ຊ່ວງນີ້ເຄື່ອງແພງ ແພງ. ບໍ່ແມ່ນວ່າຖືກໆເດ້ ໃຫ້ເກີດເຮືອນຊ່ວງນີ້ກໍ ໂອ້ ແພງຫຼາຍພີ່ນ້ອງ ເຄື່ອງ. ອັນນີ້ເຮົາກໍເອົາແຜ່ນແບບວ່າດີແດ່ ເມັດໜຶ່ງ 125 ບາດເນາະ ເມັດໜຶ່ງ 125 ບາດ ສຳລັບແຜ່ນອັນນີ້ ນີ້ ແຜ່ນຕົວນີ້ ເມັດໜຶ່ງ 125 ບາດ. ໄປ ລົງໄປເບິ່ງຊ່າງຂ້າງຫຼັງ ໄປເບິ່ງຄວາມມັນກວ້າງຂອງເຮືອນຂ້ອຍວ່າມັນສ່ຳໃດ. ຈັກຕົກເດ້. ຂ້າງລ່າງກໍຊິໄດ້ສ່ຳນີ້. ໂອ້ ຊ່າງນັ່ງ ໄປ ລົງເບິ່ງຂ້າງລ່າງກ່ອນ. ອອກອາເມລິກາ ໂອ້ ແລ່ນຕົວນີ້ກໍຫົວຄືກັນ. ເອົາໄວ້ແລ້ວກ່ອນ ມັນຈະຊິຕໍ່ອອກມານີ້. ອີກຫ້ອງໜຶ່ງ ທັງໝົດກໍຊິເປັນ 15 ຕົ້ນລະ ຕໍ່ມາວາງ ວາງ. ຕອນນີ້ກໍກຳລັງ 12 ຕົ້ນ ແຕ່ວ່າຂ້ອຍກໍເອົາບລັອກ ແລ້ວກໍເອົາຫີນເອົາຊາຍມາຄົບໝົດແລ້ວແຫຼະ ແຕ່ວ່າຍັງຂາດແຕ່ຊິພັງປຸກ. ສະບາຍດີຊ່າງ ສະບາຍດີ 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 ສະບາຍດີ. ແລ້ວງານນີ້ໄປງານໃດຕໍ່? ຢູ່ບ້ານ ຢູ່ບ້ານ ມາຢູ່ເອງ ເຮັດງານຢູ່ບ້ານເຈົ້າຂອງບໍ່? ໂອ້ ຜູ້ໃດອັນທີ່ຕ້ອງການຢາກເຮັດຫຼັງຄາເຮືອນ ຕິດຕໍ່ມາໄດ້ເດີພີ່ນ້ອງເດີ. ລາຄາເປັນຈັ່ງໃດ? ເປັນກັນເອງບໍ່ລາຄານະ? ລົມກັນກ່ອນ. ເປັນກັນເອງ ເປັນກັນເອງ. ໂອ້ ເຮັດຫຼັງຄາແບບ ຕໍ່ລອງກັນໄດ້ ໄມ້ເຫຼັກເຮັດໝົດ. ເຮັດເບິດ. ໂອ້ ຕັ້ງຊອກຕັ້ງເສົາເຮັດໝົດບໍ່? ເຮັດເບິດ. ໂອ້ ສາບກໍສາບ. ເພິ່ນເຮັດຄົບວົງຈອນເດີພີ່ນ້ອງເດີ ເຮັດຄົບວົງຈອນ ຄືຖ້າວ່າຕ້ອງການເຮັດແບບໃດກະ ເພິ່ນກະເຮັດໃຫ້ໄດ້ນະພີ່ນ້ອງ ກະຕິດຕໍ່ມາເລື່ອງລາຄົມລາຄາ. ເອົາ ມາເບິ່ງທາງໜ້າ ນີ້ທາງໜ້າກໍຊິປະມານນີ້. ໂອ້ຍ ຫຼຽວບໍ່ເຫັນເຈົ້າ ຢູ່ຂ້າງເທິງ. ດຽວຂ້ອຍມາຖ່າຍວ່າຄືມັນຢູ່ຫຼຸບນະພີ່ນ້ອງ ເຮືອນຂ້ອຍນະ. ອັນນີ້ກໍຊິເປັນທາງລົດແລ່ນມານີ້. ອັນນີ້ຊິເປັນທາງນະ ທາງລົດ ອັນນີ້ທາງລົດ ທາງເລກ 13 ໃຕ້ ນີ້ກໍຊິມີລົດແລ່ນເດ້. ຫຼັງຄາມັນຊິເປັນແບບນີ້ນະພີ່ນ້ອງ ແຕ່ວ່າມັນກໍໄກ ແລ້ວກໍມັນຢູ່ຫຼຸບ ແລ້ວກໍບໍ່ຄ່ອຍເຫັນ. ມັນຊິເປັນຕາມຂ້ອຍມັກແບບນີ້ນະພີ່ນ້ອງ. ງາມຢູ່ບໍ່ ຫຼືວ່າມັນຈັ່ງໃດ? ງາມບໍ່? ຖ້າວ່າເປັນຈັ່ງໃດກະຄອມເມັນມາບອກແດ່ເດີພີ່ນ້ອງ. ແບບນີ້ນີ້ກະເຮັດສົມເງິນແຫຼະພີ່ນ້ອງ ເງິນກະບໍ່ຫຼາຍ. ລາຄາມັນ ຂ້ອຍຊິເອົາໄມ້ເດີເຮັດພີ່ນ້ອງ ຂ້ອຍກໍລືມບອກ ຂ້ອຍເອົາໄມ້ເຮັດ ເພາະວ່າບໍ່ມີເງິນຊື້ເຫຼັກເດ້. ໄມ້ກະເປັນໄມ້ເນື້ອແຂງ ກະຄືຊິປວກບໍ່ກິນນະພີ່ນ້ອງ. ໄມ້ເຮືອນຫຼັງກ່ອນ ຂ້ອຍເອົາໄມ້ອັນນັ້ນ ໄມ້ຍາງເຮັດ ປວກບໍ່ກິນ ກິນຫຼາຍໆ. ອັນນີ້ກະຊິເປັນກ່ອງດິນກັບກ່ອງຊາຍນະ ຂ້ອຍສັ່ງມາໄວ້ພີ່ນ້ອງ ກະຄືຊິພໍຢູ່ດອກ. ຖ້າວ່າບໍ່ພໍກະຍັງໜ້ອຍເນາະພີ່ນ້ອງ. ທາງໃນກະຊິປະມານນີ້. ເອົາລະພີ່ນ້ອງ ສຳລັບຄລິບນີ້ກະຂໍຈົບຄລິບລົງພຽງເທົ່ານີ້. ກະຂໍຂອບຄຸນ ຂອບຄຸນທຸກກຳລັງແຮງໃຈ ທຸກຄອມເມັນ ທຸກການຕິດຕາມຮັບຊົມເດີພີ່ນ້ອງ. ພໍ້ກັນຄລິບໜ້າ. ສະບາຍດີ ສະຫວັດດີຄັບ.